ປະກາດຂາຍດິນພ້ອມໂຮງງານນ້ຳດື່ມຢູ່ບ້ານເດື່ອ ເມືອງໂຂງ ແຂວງຈຳປາສັກເນາະ. ຂະໜາດຄວາມກວ້າງຂອງດິນຢູ່ທີ່ 20 ແມັດ, ຄວາມຍາວຢູ່ທີ່ 20 ແມັດ. ດິນແມ່ນໄດ້ອ້ອມກຳແພງໄວ້ເປັນທີ່ລຽບຮ້ອຍທັງສີ່ດ້ານເນາະ. ຂະໜາດຄວາມກວ້າງຂອງໂຮງນ້ຳຢູ່ທີ່ 2 ແມັດ, ຄວາມຍາວຢູ່ທີ່ 5 ແມັດເນາະທຸກຄົນ. ຕາມທີ່ເຮົາໄດ້ສອບຖາມທາງເຈົ້າຂອງ ແມ່ນເພິ່ນຢູ່ຝັ່ງໄທເນາະ, ເພິ່ນໄດ້ສ້າງໂຮງງານນ້ຳນີ້ຂຶ້ນມາໃຫ້ນ້ອງຊາຍ. ພໍດີທາງນ້ອງຊາຍຫັ້ນໄດ້ມີບັນຫາທາງຄອບຄົວ, ເພິ່ນກະເລີຍຢາກປ່ອຍໂຮງງານນີ້ໃຫ້ທາງເຈົ້າຂອງໃໝ່ ແລະ ເຂົ້າມາດູແລເນາະ. ເຂດບ້ານໃກ້ ບໍ່ວ່າຈະເປັນບ້ານສາລາ ຫຼືວ່າບ້ານອື່ນໆທີ່ຢູ່ໃນດອນດຽວກັນເນາະ, ຖ້າສົນໃຈກໍສາມາດມາເບິ່ງໂຕຈິງໄດ້ເດີ. ພາບກໍຢາກສັ່ນໆແດ່ເນາະ, ເນື່ອງຈາກວ່ານ້ອງຊາຍເພິ່ນໄດ້ສົ່ງມາໃຫ້, ຕ້ອງຂໍໂທດຂໍອະໄພເນາະ ນຳທ່ານຜູ້ຊົມ. ເຂົ້າມາພາຍໃນເນາະ ກໍຈະເຫັນຖັງນ້ຳ 2,000 ລິດ ເພິ່ນສອງຖັງເນາະ, ໂຕນີ້ເພິ່ນກໍຈະໃຫ້ເບິດເລີຍ, ແລ້ວກໍມີອຸປະກອນໃນການຜະລິດນ້ຳດື່ມ ຢ່າງທີ່ທຸກຄົນເຫັນນຳກັນນີ້ເນາະ. ນີ້ເພິ່ນກໍຈະໃຫ້ເບິດເລີຍ. ມາໂຊນນີ້ກໍຈະເປັນກະຕຸກ, ກະຕຸກໃສ່ນ້ຳດື່ມ 200 ຕຸກ, ເພິ່ນກໍຈະໃຫ້ເບິດເລີຍເນາະ. ຕາມທີ່ເຮົາໄດ້ສອບຖາມທາງເຈົ້າຂອງ, ເພິ່ນບອກວ່າໂຮງງານນີ້ຕັ້ງຂຶ້ນປະມານປີປາຍ, ກໍຖືວ່າຍັງບໍ່ນານເນາະ. ຄົນເຂດໃກ້ຄຽງຢາກສ້າງອາຊີບ, ສ້າງລາຍໄດ້ຢູ່ບ້ານເຮົາເອງເນາະ, ກະມາເບິ່ງໂຕຈິງ. ດິນພື້ນນີ້ມີໜັງສືເປັນປຶ້ມຂາວເນາະ, ສາມາດພ້ອມມອບໂອນ. ລາຄາຢູ່ທີ່ 230 ລ້ານກີບ ຕໍ່ໄດ້ເລັກນ້ອຍ.